ສະບາຍດີສູ່ຄູ່ສູ່ຄົນ ແຟນເຟສບຸກທັງຫຼາຍ. ມື້ນີ້ຊິມາສາທະຍາຍເລື່ອງການເຮັດລົກໄກ່ ປີ 2020 ຊິມາເຖິງນີ້ ຕອນນັ້ນກະເຮັດກຣີນເຮົາ ສ້າງກຣີນເຮົາ ເພື່ອປູກຜັກກິນຍາມໜາວ. ຕໍ່ມາກຳລັງຊິສ້າງລົກໄກ່ ຕັ້ງເຟຣມຂຶ້ນໃກ້ຊິແລ້ວລະ. ອັນນີ້ແມ່ນເຟຣມລົກໄກ່ເນາະ ກວ້າງປະມານ 8 ຟິດ ຍາວ 12 ຟິດ. ຖັງນ້ຳນັ້ນຊິເອົາມາດັດແປງເຮັດລົກໄກ່ ເພາະວ່າເຫັນວ່າມັນລາຄາຖືກ ແລ້ວກະໝູນໃຊ້ເນາະ ໝູນໃຊ້. ອັນນີ້ລົກໄກ່ກຳລັງເຮັດພື້ນມັນດຽວນີ້ນະ ກຳລັງສ້າງພື້ນລົກໄກ່. ຕໍ່ໄປກໍຊິແມ່ນ ເຂົາເອີ້ນວ່າປູກຜັກໄຮເທັກ. ໂອ້ ຊື້ຖັງນ້ຳມາຕື່ມ ມາເຮັດປູກຜັກໄຮເທັກ ແລ້ວກະລ້ຽງປາຢູ່ໃນຖັງ. ປາກໍມີປາຕາລາເປຍ ປາດຸກ. ຄິດວ່າຊິທົດລອງເບິ່ງປີ 2020 ເນາະ. ຄັນຖ້າຜູ້ໃດສົນໃຈກະແນະນຳໄດ້ເນາະ. ມື້ນີ້ກະຊິ ສວນຜັກນີ້ກະຊິໄດ້ຄລີນເອົາອອກ ເພາະວ່າຊິປູກຜັກໄຮເທັກ ເຮົາບໍ່ຕ້ອງການລະ.